ສະບາຍດີເນາະພີ່ນ້ອງເຮົາ ຢູ່ຂ້າພະເຈົ້າຊ່າງຊາຍເນາະ. ຄລິບນີ້ກໍມາການໃສ່ແວ່ນຕາເຊື່ອມເນາະ ຄືເກົ່າເນາະ ມາຮັບຈອບຢູ່ທາງໂນນຫວາຍເຮົາເນາະ. ເຮືອນຫຼັງນີ້ເນາະ ທີ່ພີ່ນ້ອງເຮົາກຳລັງກໍ່ສ້າງກັນຢູ່ເນາະ ມື້ນີ້ກໍມາຮັບຈອບ. ດຽວເຮົາໄປເບິ່ງໜ້າວຽກເຮົາ ມື້ນີ້ຊ່າງຊາຍເຮັດຫຍັງແດ່ເນາະ. ກໍຖືວ່າເຮັດແຕ່ເຊົ້າພຸ້ນແຫຼະ ກໍບໍ່ໄດ້ຖ່າຍໄວ້ເນາະ ເພາະວ່າມາກໍຂຽວເຮັດຕິດຕັ້ງປະຕູໃຫ້ເພິ່ນເລີຍເນາະ ປະຕູເຫຼັກທີ່ວ່າມັນຫັກອອກເນາະ ຕິດຕັ້ງໃຫ້ເພິ່ນເລີຍ. ແລ້ວກໍດຽວເຮົາໄປເບິ່ງນຳກັນເນາະ ວ່າຊ່າງຊາຍໄດ້ເຮັດຫຍັງໄປແດ່ແຕ່ເຊົ້າມານີ້. ມື້ເຊົ້ານີ້ກໍໄດ້ຕິດຕັ້ງປະຕູໂຕນີ້ເນາະ ໃນມື້ກ່ອນມັນຫັກອອກເນາະ ມັນຫັກອອກ. ມື້ນີ້ຊ່າງຊາຍກໍໄດ້ມາຈອດນີ້ເນາະ ຈອດອັນນ່າບູດເນາະ ບູດປິດເປີດ ບູດປິດເປີດ ແລ້ວກໍພ້ອມຮອງເຫຼັກສາກໃສ່ພ້ອມເນາະ ຮອງເຫຼັກສາກໃສ່ພ້ອມ ເພື່ອວ່າໃຫ້ມັນແຂງແຮງ ເພາະວ່າຊ່າງເກົ່າເຂົາເຈົ້າເຮັດ ເຂົາເຈົ້າບໍ່ໄດ້ຮອງ ມັນເລີຍຫັກອອກງ່າຍເນາະ. ເພາະວ່າເຫຼັກນີ້ມັນບາງເຫຼັກນີ້ ເຫັນບໍ່ ຊ່າງເກົ່າເຂົາຈອດຍັງຈອດບໍ່ເຕັມ ເພາະວ່າເຫຼັກມັນບາງ ຈີ້ເຂົ້າໄປກໍຊອດໂລດເນາະ. ຊ່າງຊາຍກໍຈອດເຂົ້າໄປກໍຈີ້ເຂົ້າໄປກໍຊອດໂລດເນາະ. ເຫຼັກປະມານ 1 ມິນບໍ 1 ມິນ ປະມານ 1 ມິນນີ້ແຫຼະ ຄວາມໜາຂອງເຫຼັກປະມານ 1 ມິນ ເລີຍຈອດຍາກເນາະ ຈອດຍາກ. ເລີຍວ່າຮອງເຫຼັກສາກເຂົ້າໄປກ່ອນ ແລ້ວກໍເລີຍຈັ່ງເຊື່ອມດີໆເນາະ. ແຕ່ວ່າຈອດໄປຈອດມາກໍຄວາມຮ້ອນຂຶ້ນຫຼາຍ ແລ້ວກໍເລີຍຝືດເນາະ ຝືດ. ດຽວຖ້າວ່າຍໍລົງມາໄດ້ກໍຊິມາເຈຍແຕ່ງໃຫ້ມັນມ່ອນກວ່ານີ້ເນາະ ໃຫ້ມັນມ່ອນກວ່ານີ້ ມັນຢາກຝືດເນາະ ຝືດ ໃຫ້ມັນມ່ອນເນາະ. ມັນກໍເປີດບໍ່ໄດ້ຫຼາຍແດ່ ເພາະວ່າເຮົາບໍ່ໄດ້ເຈຍຫຼ່ຽມນີ້ອອກເນາະ ເຈຍຫຼ່ຽມຢູ່ນີ້ ເຫັນບໍ່ ມັນມາງັດກັນຢູ່ນີ້ເນາະ ມັນມາງັດກັນ. ກະດຽວເຮົາຍໍລົງມາ ມາເຈຍບົນຫຼ່ຽມເຫຼັກສາກອອກ ກໍໜ້າຊິໄດ້ລະ ໜ້າຊິໄຂໄດ້ຫຼາຍ. ຊ່າງຊາຍກໍບໍ່ເຄີຍຈອດຈັກເທື່ອເນາະ ປະຕູເນາະ ກໍຈອດໃຫ້ເພິ່ນເນາະ ເພິ່ນຫາໃຫ້ຈອດໃຫ້ ໃນສ່ວນຂອງປະຕູນີ້ເນາະ. ດຽວວຽກເຮົາຢູ່ດ້ານເທິງອີກເນາະ ວຽກເຮົາຢູ່ດ້ານເທິງກໍມີຊ່າງອີກຜູ້ໜຶ່ງເຮັດອີກ ທີມງານເຮົາ. ໄປ ດຽວເຮົາຂຶ້ນໄປເບິ່ງນຳກັນເນາະ ວ່າເພິ່ນກໍ່ເນາະ ກໍ່ຮອດໃສຂັ້ນໃດລະ. ກຳລັງກໍ່ ກຳລັງກໍ່ຢູ່ຫັ້ນ. ດຽວເຮົາໄປເບິ່ງຜົນງານ. ເສົາອາທິດກໍຊິມາຮັບຈອບຈັ່ງຊີ້ເນາະ ຊິບໍ່ໄດ້ເຮັດເນາະ ລົດໄຖເນາະ. ເສົາອາທິດກໍຮັບຈອບແດ່ ບວກກັບໄປເຮັດຢູ່ກະລາຕົວເອງແດ່. ໂອ້ ສົມຫຼາຍ ກໍ່ເບິດຢູ່ຫວາ? ໄດ້ຢູ່. ອໍ ກຳລັງກໍ່ເນາະ ກໍ່ອັດໄວ້ເນາະ. ເພິ່ນຊິເຮັດເປັນຫ້ອງນ້ຳເນາະ ໂຕນີ້ເນາະ ແຕ່ວ່າໃນຊ່ວງກຳລັງສ້າງເນາະ ເພິ່ນຊິເຮັດເປັນບ່ອນນອນກ່ອນ ກໍເລີຍວ່າໄດ້ກໍ່ໄວ້. ເອົາເຫຼັກໃສ່ບ່ອນໃດຊັ້ນ? ເຈາະໃສ່ຫວາ? ໂອ້ ໂຕເຈາະໄວ້ຮຽບຮ້ອຍລະ ເຈາະໄວ້ແລ້ວ. ມັນຈະເອົາເຫຼັກໃສ່ຊື່. ມື້ນັ້ນມີແຜນວ່າຊິກໍ່ ກໍເລີຍວ່າມີສະຫວ່ານ ກໍເລີຍເຈາະໄວ້. ໃຜຢູ່ດອກໂຕກໍ່ໄວເນາະ ອ້າຍເນັ່ງກ້ອນຕໍ່ກ້ອນ. ອໍ ໄປເທື່ອລະກ້ອນເທື່ອ ບໍ່ໄດ້ກໍ່ດົນລະ. ເບິ່ງອ້າຍກໍ່ຢູ່ບ່ອນນັ້ນ ຫ້ອງນ້ຳແມ່ນບໍ່? ເຈົ້າບໍ່ແມ່ນເປັນ 3 ເດືອນພຸ້ນລະ ອ້າຍກໍ່ຈຶ່ງໄດ້ຫາກໍໄດ້ເທພື້ນນັ້ນ ແຕ່ໂຕໄປ ຫາກໍໄດ້ສ່ຳນັ້ນ. ເປົາໜຶ່ງເລີຍ ບັດນີ້ປະສົມນີ້. ແມ່ນ ເປົາໜຶ່ງ. ໄດ້ຖົມຕື່ມ. ເອົ້າ ຄືວ່າຊັ້ນ? ບໍ່ ຄືຊິບໍ່ພໍ. ມັນບໍ່ຄ່ຳກ່ອນ. ຊ່ຳເບິດນີ້ແລ້ວກໍເຊົາຫັ້ນຕົວະ. ອ້າຍກັບພວກເພິ່ນມາ ອ້າຍເພິ່ນກໍຊິອອກໄປແລ້ວ ໄປຜູກແຂນເຂົາ. ໄປຕອນແລງ ຕອນເຊົ້າຫັ້ນແຫຼະ ແຕ່ວ່າຄາເຮັດໂຕນີ້ແລ້ວກໍເລີຍວ່າ ຢູ່ເຮັດ 10 ໂມງເຂົາຜູກ ກໍເລີຍວ່າຊິໄປເມືອອາບນ້ຳແລ້ວກໍໄປ ຄົນຫ້ອງການແມ່ເດັກນ້ອຍຫັ້ນດອກ. ຊິປະມານນີ້ເນາະ ໃນສ່ວນຂອງການເຮັດວຽກເຮັດງານມື້ນີ້ວັນເສົາ. ສຳລັບຫ້ອງທີ່ເຮົາຂັ້ນເມື່ອອາທິດແລ້ວນີ້ກໍແລ້ວລະ ໃສ່ປະຕູປະຕ່າງຮຽບຮ້ອຍລະ ໃສ່ປະຕູ ໃສ່ກະແຈເນາະ. ຫ້ອງນີ້ເນາະທີ່ເຮົາຂັ້ນ ກໍຍັງເຢັນຢູ່ເນາະ ເພາະວ່າມັນຍັງມີຮູມີລົມຢູ່ ເຮົາບໍ່ໄດ້ຕັນໄວ້ເບິດເນາະ ມັນກໍເລີຍວ່າຍັງເຢັນ ຄ່ອນຂ້າງເຢັນຫຼາຍເລີຍແຫຼະ. ແຕ່ວ່າຢູ່ທາງນອກອາກາດເຢັນດີ ເພາະວ່າມີລົມລ່ວງຕະຫຼອດເນາະ ຖືວ່າໜ້າຢູ່. ວ່າຊິໃສ່ເຂົ້າບານໂຕນີ້ໃສ່ໂຕນັ້ນເນາະ ບໍ່ທັນເນາະ ວ່າຊ່າງຊາຍກໍມີງານຮັບເໝົາອີກບ່ອນໜຶ່ງອີກເນາະ ຊິໄປຜູກແຂນເຂົາເນາະ ກໍເລີຍວ່າດຽວຈັກໜ່ອຍກໍຊິໄດ້ອອກເມືອລະ ກໍຊິໄດ້ປະແຕ່ຊ່າງຜູ້ໜຶ່ງເພິ່ນໄວ້ເຮັດວຽກຢູ່ນີ້. ຊິປະມານນີ້ ໃນສ່ວນຂອງວຽກງານເຮົາ. ອ້າວ ຈົກນີ້ເພິ່ນຊື້ມາໃໝ່ຫວານີ້? ຍັງວ່າລາວໄປຂຸດໃໝ່ຢູ່ລຸ່ມນະ. ໂອ້ ຍັງບໍ່ໃສ່ນ້ຳໃຫ້ລາວຊ້ຳ. ເຂົາຈະມາຖົມປູນນີ້ແຫຼະ ລາວວ່າມີ ວ່າຊັ້ນ ລາວໄປຄົ້ນເອົາຢູ່ຕູບມາໃຫ້. ແມ່ນບໍ່ ຊື້ສ່ວນນ້ອຍນີ້ ສ່ວນມັນໄຄແດ່ ບໍ່ເຈັບແອວ ເວລາປະສົມປູນ. ສ່ວນບັກໃຫຍ່ໄດ້ຈົນເຈັບແອວຈົນນະ. ໂຕນີ້ສົມປູນຢູ່ກະບະ ໂອເຄ. ໂຕສ່ວນໃຫຍ່ຫັ້ນ ໂອ້ ໂຕໄອ້ລຸຍຖືໄມ້ ໂຕເອົາ ເອົາໄວ້ກ່ອນນະ. ບັກໜັກໆເລີຍ ຕັກເຈັບເບິດແອວໄດ້ຫັ້ນນະ. ປະສົມເທແຮງຄັກ ມັນມີຫີນມີນັ້ນ ໂອ້ຍ. ຂອງໂຕລະສ່ວນໃຫຍ່ແມ່ນບໍ່ ໂຕໄປເຮັດ? ເຮົາເຮັດສ່ວນໃຫຍ່ ແຕ່ວ່າສ່ວນປາຍແຫຼມ. ໃຊ້ໂຕນັ້ນລະຊຸມື້ນີ້. ແຕ່ກໍຊິປ່ຽນໃສ່ໂຕນ້ອຍໂຕນີ້ຢູ່ ຄັນເປັນວຽກກ່ອນ ເພາະວ່າສ່ວນປາຍແຫຼມເວລາເຮົາແທງໄປຢ້ານຊາມມັນໂລ. ມັນຫຼຸເດ້. ມັນສ່ຽງ ເສຍດາຍຊື້. ອ້າຍກໍຊື້ໂຕນ້ອຍປາຍແຫຼມອັນໜຶ່ງ ແລ້ວກໍໂຕນ້ອຍປາຍປູອັນໜຶ່ງ ອ້າຍຊື້ນີ້. ເພາະວ່າບໍ່ໄຫວ ສ່ວນເຈັບ ເຈັບແອວ. ສ່ວນດ້າມໜ້ອຍໄດ້ຢູ່ ແຕ່ວ່າສ່ວນຫຼາຍ ໂອ້. ຊິປະມານນີ້ເນາະ ວຽກງານເຮົາເນາະ. ແລ້ວຝາກພີ່ນ້ອງເຮົາກົດໄລ ກົດແຊ ກົດຕິດຕາມໃຫ້ຊ່າງຊາຍນີ້ເດີ. ຂອບໃຈພີ່ນ້ອງເຮົາຫຼາຍໆ.